ອ້າວ ພີ່ນ້ອງ ມາຕໍ່ ມາຕໍ່ ອົ້ນນ້ອຍຍັງບໍ່ໄດ້ງົມໄດ້ງານໄດ້ຫຍັງຢູ່ເນາະ ພີ່ນ້ອງເນາະ ເລື່ອງຄອມໝອກຄອມເມັນເນາະ ພີ່ນ້ອງເນາະ ທີ່ມັນມີບັນຫາ ແລະອົ້ນນະ ພໍ່ແອເພິ່ນກໍຄິດວ່າອົ້ນນະຊິເມືອບໍ່ ເພິ່ນນະຊິເມືອບ້ານ ຊິເມືອແປງຊານ ຊານມັນຫັກເນາະ ພີ່ນ້ອງເນາະ. ອົ້ນກໍເລີຍມາຄິດ ມາຄິດ ຄິດເບິ່ງແລ້ວ ອົ້ນກໍເລີຍຄິດວ່າ ອົ້ນກໍເລີຍວ່າ ເມືອຈັກມື້ ລາວວ່າລາວຊິເມືອບໍ່ເຫິງດອກ ລາວວ່າລາວຊິເມືອສອງສາມມື້ ສີ່ຫ້າມື້ນີ້ແຫຼະ ແປງຊານອີ່ຫຍັງແລ້ວ ແລ້ວລາວຊິກັບມາຄືເກົ່າເນາະ ພີ່ນ້ອງເນາະ. ອົ້ນກໍເລີຍວ່າ ອົ້ນນະບໍ່ຢາກເມືອ ວ່າອົ້ນນະ ເອື້ອຍມົນກັບອ້າຍເພັດກໍໃຫ້ຢູ່ນຳ ໃຫ້ຢູ່ນຳກ່ອນ ເພາະວ່າລາວກໍຫາງານໃຫ້ເຮົາ ພີ່ນ້ອງເອີຍ ມັນຍັງບໍ່ໄດ້ງານເນາະ ພີ່ນ້ອງເນາະ. ມັນຍັງບໍ່ມີງານ ຄືງານອັນເປັນແມ່ບ້ານຢູ່ຣີສອດ ຣີແສດກະ ມື້ວານນີ້ໄປກະ ເຂົາເອົາຄົນແລ້ວ ໄປບ່ອນອັນເຟີນີເຈີ ຂາຍເຄື່ອງເຟີນີເຈີ ເຟີນີເຈນະກະໄປກະ ເຂົາເອົາຄົນໄທ ເຂົາບໍ່ເອົາຄົນລາວເນາະ ພີ່ນ້ອງເນາະ. ເຮົານະຫາ ອົ້ນນະຫາງານຢູ່ ບໍ່ແມ່ນອົ້ນບໍ່ຫາ ບໍ່ແມ່ນອົ້ນບໍ່ເຮັດເດີ ພີ່ນ້ອງເດີ ໃຫ້ເຂົ້າໃຈ ພີ່ນ້ອງເອີຍ. ງານຄົນເຮົາມັນມັກບໍ່ຄືກັນແດ່ເນາະ ພີ່ນ້ອງເນາະ. ກະຊິສູ້ມາຮອດ ແລ້ວກະມີແຕ່ບອກໃຫ້ພໍ່ນະຄອບຄູ ໄປລາຄູນ້ອງບອນ ພີ່ນ້ອງ ແລະອົ້ນຊິໃຫ້ນ້ອງບອນນະເມືອນຳພໍ່ຈັກສາມສີ່ມື້ ຊິກັບມາເນາະ ພີ່ນ້ອງເນາະ. ຄັນຊິໃຫ້ບ່າວເຕ້ອອກໄປ ລາວກະຍາກ ລາວຄາວຽກລາວ ພີ່ນ້ອງ ລາວໄດ້ຫາກະໄດ້ເຮັດວຽກສາມສີ່ມື້ ຊິມາຂາດວຽກອີກຫັ້ນນາ. ກໍເລີຍວ່າ ໃຫ້ພໍ່ເອົານ້ອງບອນເມືອນຳຊາ ແລ້ວແປງຊານແປງຫຍັງແລ້ວ ແລ້ວໃຫ້ພໍ່ນະກັບມາກັບນ້ອງບອນເນາະ ພີ່ນ້ອງເນາະ. ດຽວອັນໃສ່ຂາກ້ອງ ພີ່ນ້ອງ ມັນອັນນັ້ນ ເມື່ອຍແຂນນະນະ. ຊັກຜ້ານຳແດ່ເດີ ພີ່ນ້ອງເອີຍ ນ້ຳເຕັມແລ້ວ. ຄັກເວີຍ ພີ່ນ້ອງ ຂາກ້ອງນີ້ ຈັກລາວຊື້ເທົ່າໃດ. ຫາກະເຮັດອັນນ່າ ເອື້ອຍມົນມາແລ້ວກະຫາກະເຮັດແກງໜໍ່ໝອກໜໍ່ໄມ້ແລ້ວ ກິນແກງໜໍ່ໄມ້ແລ້ວ ພີ່ນ້ອງເອີຍ. ຕອນແລງແດດອ່ອນໆນີ້ກະເອື້ອຍກັບອ້າຍກະຊິພາໄປ ພີ່ນ້ອງເນາະ. ມັນມີຣີສອດອີກບ່ອນໜຶ່ງເພິ່ນປະກາດ ກະຊິໄປຖາມເບິ່ງອີກບ່ອນນັ້ນ ພີ່ນ້ອງເນາະ. ຖ້າວ່າຢູ່ມຸກບໍ່ມີແນວໃດແລ້ວ ພີ່ນ້ອງເນາະ. ທີແລກນະ ໂອ້ ຊິເຂົ້າໄປກຸງເທບພຸ້ນເດ້ ຊິເຂົ້າໄປກຸງເທບ ເພາະວ່າມີແລ້ວງານນະເນາະ ພີ່ນ້ອງເນາະ. FC ເພິ່ນກະມາໂລດ ໃຫ້ໄປໂລດເນາະ ມັນມີງານແລ້ວເນາະ ພີ່ນ້ອງເນາະ. ທາງຟັງຄວາມເອື້ອຍມົນກັບອ້າຍເພັດກ່ອນ ພີ່ນ້ອງເອີຍ. ເພາະວ່າຢູ່ເມືອງກ່ອນບໍ່ໄປດອກ ມຶງໄປຢູ່ພຸ້ນພັດໄກລູກໄກຜົວ ເປັນຫັ້ນເປັນນີ້ກໍຍັງວ່າຂ້າມໄປນີ້ວ່າ ຫາຢູ່ມຸກໃຫ້ມັນໄດ້ກ່ອນ ເພິ່ນວ່າ. ອົ້ນພັດບໍ່ຢາກໃຫ້ມັນລໍເສຍເວລານະ ພີ່ນ້ອງ ບໍ່ຢາກມັນເສຍເວລາເຮົາ ມື້ນັ້ນມື້ນີ້ ມື້ນັ້ນມື້ນີ້ ບໍ່ໄດ້ເຮັດຈັກເທື່ອ. ອົ້ນຍັງວ່າຢູ່ພຸ້ນ ເພິ່ນວ່າມີແລ້ວ ນັ່ງລົດໄປລົງລົດມາ ແລ້ວກໍໄປເບິ່ງງານ ເຮົາພ້ອມເຮັດ ເຮົາກໍເຮັດເລີຍ. ຄວາມຄິດຂອງເຮົານະ ພີ່ນ້ອງ ເບິ່ງຖ້າມື້ນີ້ບໍ່ໄດ້ເນາະ ພີ່ນ້ອງເນາະ ມື້ນີ້ຍັງບໍ່ໄດ້ວຽກ ມື້ອື່ນມື້ຮື ອົ້ນກໍຫາທາງ ຫາເດີນທາງໄປແລ້ວ ພີ່ນ້ອງເອີຍ. ເຮົາຊິຢູ່ຈຳເຈມັນບໍ່ແມ່ນ ເລື່ອງຄລິບກະ ເວລາເຮົາເຮັດວຽກຫັ້ນນະ ພີ່ນ້ອງ ເຮົາກໍຈະບໍ່ໄດ້ຖ່າຍຄລິບອີ່ຫຍັງດອກ ແຕ່ວ່າເວລາເຮົາເລີກງານມາບໍ ຫຼືວ່າເຮົາກຳລັງຊິໄປເຮັດງານຫຍັງ ເຮົາກໍຊິຖ່າຍຢູ່ ພີ່ນ້ອງເອີຍ. ເລື່ອງຄລິບເລື່ອງຫຍັງກະ ແຕ່ເວລາເຮັດວຽກເຮັດງານ ເຮົາຊິໄປຈັບກ້ອງຖ່າຍ ຫົວໜ້າເພິ່ນກໍຊິຮ້າຍເຮົາເນາະ ພີ່ນ້ອງເນາະ. ນັ້ນແຫຼະ ຄືພໍ່ແອກໍຄືອົ້ນບໍ່ໄດ້ຂ້າມເມືອ ພີ່ນ້ອງ. ນ້ອງນ້ຳເພັດກະເຈັບ ພີ່ນ້ອງເອີຍ ເຈັບ ແຕ່ວ່າເຈັບແບບວ່າມັນບໍ່ໄດ້ແຮງນະ ເຈັບກະຕົນກະໂຕຫັ້ນແຫຼະ. ນ້ອງແມ່ຈີດກໍພາໄປຫາໝໍ ໄປສັກຢາແລ້ວ ພີ່ນ້ອງເອີຍ ກໍບໍ່ໄດ້ແຮງຫຍັງ. ກໍເລີຍ ອົ້ນກໍເລີຍມາຄິດວ່າ ໃຫ້ພໍ່ຄອບຄູນ້ອງບອນ ລະໃຫ້ພໍ່ແອເມືອກັບນ້ອງບອນເນາະ ພີ່ນ້ອງເນາະ. ເພາະວ່າອົ້ນຈັ່ງໃດກໍໃຫ້ມັນໄດ້ວຽກເຮັດກ່ອນ ອົ້ນຈຶ່ງກັບເນາະ ພີ່ນ້ອງເນາະ. ອັນນີ້ກໍຂອບມຸກຂອບໃຈ FC ທີ່ເພິ່ນທັກມາໂດຍຕົງເນາະ ພີ່ນ້ອງເນາະ ທັກມາສ່ວນໂຕຫາອົ້ນເນາະ ພີ່ນ້ອງເດີ ທີ່ຫາງານໃຫ້ອົ້ນ. ແລ້ວກະເພິ່ນກໍມີລູກນ້ອຍຄືກັນກັບອົ້ນເນາະ ເພິ່ນທັກມາ ເພິ່ນກໍຢາກໃຫ້ອົ້ນກັບບ້ານ ແຕ່ອົ້ນນະບໍ່ກັບເດີ ທີ່ເພິ່ນທັກມາ ອົ້ນບໍ່ກັບ. ອົ້ນມາແລ້ວ ອົ້ນກໍຢາກໃຫ້ໄດ້ເຮັດຫຼ້າເຮັດງານສາກ່ອນ ອົ້ນຈຶ່ງຊິກັບເດີຈ້າ. ຂອບມົກຂອບໃຈໃນ ຄວາມຫວັງດີ ແລະ ເປັນຫ່ວງ. ຂອບອົກຂອບໃຈ FC ໝົດສູ່ຜູ້ສູ່ຄົນ ຂອບອົກຂອບໃຈ. ເລື່ອງວຽກເລື່ອງງານຫັ້ນ ໃຜກໍຢາກເຮັດແຫຼະພີ່ນ້ອງເອີຍ ຄັນມັນມີງານດີໆ ໃຜກໍເຮັດ. ມັນກໍເຂົ້າໄປເບິ່ງຢູ່ພີ່ນ້ອງ ຄລິບເອື້ອຍກະ ນອນຫ້ອງດຽວກັນກັບເອື້ອຍເນາະພີ່ນ້ອງເນາະ. ຈັກຊິເຮັດແນວ ມີ FC ເພິ່ນທັກມາ ເພິ່ນທັກມາໂທມາທາງນ້ຳມົນ ແລ້ວເພິ່ນວ່າມີຢາກິນ ແລ້ວເພິ່ນນະຊິຊື້ຢາ ເພິ່ນຊິຝາກຢາມາໃຫ້ພີ່ນ້ອງ. ຂອບມົກຂອບໃຈເພິ່ນຫຼາຍໆເດີຈ້າ. ເພິ່ນວ່າມັນມີອັນ ນ້ອງເພິ່ນກໍນອນກົນນອນຫຍັງຫັ້ນນະ ແລ້ວກໍກິນຢາໂຕນີ້ໃສ່ກໍບໍ່ໄດ້ກົນປານໃດ ແລ້ວກໍກົນຢູ່ ແຕ່ກໍກົນບໍ່ແຮງ ບໍ່ກົນປານໃດເນາະ ຕາມທີ່ວ່າເພິ່ນເວົ້າຫັ້ນນະພີ່ນ້ອງເອີຍ. ກັບໜຶ່ງມານະ ອ້ນກະຊິພະຍາຍາມນີ້ແຫຼະພີ່ນ້ອງ ພະຍາຍາມບໍ່ອີ່ຫຍັງ ກິນອີ່ຫຍັງ ຂອງທອດ ຂອງທອດ ມີແຕ່ມົນຊື້ມານະພີ່ນ້ອງ ມີແຕ່ ຄືອັນນັ້ນກໍເປັນປອກເປັນແປ້ງ ກິນ ກິນເນາະ ມົນນະ ຖ່າຍຄລິບເນາະພີ່ນ້ອງ ມາ ມາ ມາກິນ ມັນຫາກິນໂຕນັ້ນແລ້ວມາເຮັດອັນນີ້ ກິນ ກິນ ຄືອີ່ມຢູ່ພີ່ນ້ອງ. ມາມື້ຄືນໄປກິນຍ່າງໃສ່ໝູມາ ສອງຜົວເມຍຊຸເພິ່ນພາກັນກິນເຂົ້າ ອ້ນກໍບໍ່ກິນ ອ້ນບໍ່ກິນນຳພີ່ນ້ອງເອີຍ. ອ້ນກໍມາ ມາກິນເຂົ້າ ກິນຍ່າງໃສ່ໝູມາອີ່ມ ສອງຜົວເມຍເພິ່ນຍັງມາກິນເຂົ້າຕໍ່ຢູ່ເຮືອນ ອ້ນບໍ່ກິນ. ພະຍາຍາມພີ່ນ້ອງເອີຍ ພະຍາຍາມທີ່ແບບອົດໄດ້ທີ່ສຸດພີ່ນ້ອງເອີຍ. ຄືກາງເວັນນີ້ອ້ນກໍກິນແຕ່ຕອນແລງໆ ແລງໆໄປນີ້ກໍວິດ 6 ໂມງໄປແລ້ວກໍບໍ່ຢາກແລ້ວພີ່ນ້ອງ ຢາກ ແຕ່ວ່າເຮົາຕ້ອງຫ້າມໃຈເຈົ້າຂອງ ບໍ່ໃຫ້ຕົວເອງກິນເນາະພີ່ນ້ອງເນາະ. ແລ້ວອ້ນກໍຊິມາເວົ້າ ມີໝູ່ບໍ່ເຕ້ເນາະພີ່ນ້ອງເນາະ ເພື່ອນຕັ້ງແຕ່ສະໄໝເຂົາຮຽນນຳກັນພຸ້ນແຫຼະ. ແຕ່ວ່າເພື່ອນບ່າວເຕ້ຄົນນີ້ພີ່ນ້ອງ ຖ້າອ້ນເວົ້າໄປນີ້ FC ກໍຊິຮູ້ເນາະພີ່ນ້ອງເນາະ ຮູ້ໝົດທຸກຄົນ ໝູ່ບ່າວເຕ້ຄົນນີ້ເປັນໃຜເນາະພີ່ນ້ອງເນາະ. ເພາະວ່າອ້ນກໍເຄີຍຖ່າຍຄລິບກັບເພິ່ນ ໝູ່ບ່າວເຕ້ຄົນນີ້ເນາະພີ່ນ້ອງເນາະ. ເພິ່ນນະໂທມາພີ່ນ້ອງ ເພິ່ນໂທມາຫາອ້ນ ບ່າວເຕ້ອາດຈະໄປຄຸຍ ຫຼືວ່າປຶກສາເນາະພີ່ນ້ອງ. ຄັນຊິວ່າໝູ່ບ່າວເຕ້ຄົນນີ້ນະ ເປັນທີ່ປຶກສາທັງອ້ນນ້ອຍ ແລະ ບ່າວເຕ້ເນາະພີ່ນ້ອງເນາະ. ເພິ່ນໂທມາ ເພິ່ນເວົ້າວ່າມີງານຢູ່ມິນິມາດ ເຊເວັ່ນ ຂາຍຂອງນີ້ແຫຼະ ຂອງອັນເຖົ້າແກ່ເພິ່ນ ເພິ່ນເວົ້າຫາ ແລ້ວອ້າຍຊິຖາມໃຫ້ ໂຕສົນໃຈບໍ່ ໂຕຊິມາເຮັດບໍ່ ກັບມາຢູ່ລາວພີ້ແຫຼະ ຜົວເມຍຊິໄດ້ຢູ່ນຳກັນເນາະພີ່ນ້ອງເນາະ. ອ້າຍເພິ່ນເວົ້າຫັ້ນນະ ບ່າວເຕ້ອາດຈະໄປປຶກສາອີ່ຫຍັງກັບລາວແລ້ວ ລາວຈຶ່ງໂທມາເນາະພີ່ນ້ອງເນາະ. ອ້ນກໍເລີຍວ່າ ເອີ ໃຫ້ເຈົ້າຖາມໃຫ້ກ່ອນ ຖ້າມີອ້ນກໍຊິຂ້າມໄປ ຂ້າມເມືອຢູ່ລາວ ເຮັດວຽກຢູ່ລາວເນາະພີ່ນ້ອງເນາະ. ແຕ່ວ່າ ແລ້ວກະມີ ເພິ່ນແນະນຳມາ ມັນມີສອງບ່ອນພີ່ນ້ອງ ຂາຍເຄື່ອງ ແລ້ວກະກັບໄປຂາຍໝາກໄມ້ຢູ່ຕະຫຼາດກັບແມ່ເພື່ອນບ່າວເຕ້ພີ່ນ້ອງ ແມ່ຂອງອັນໄອ້ຮັນເຕີເນາະພີ່ນ້ອງເນາະ. ເພິ່ນໄປຂາຍຜົນລະໄມ້ຢູ່ໃນຕະຫຼາດ ແລ້ວຕອນນັ້ນນະ ອ້າຍເພິ່ນນະໄປເຮັດວຽກ ເພິ່ນກໍເລີຍຖາມດູ ຖາມເບິ່ງອັນຮັນເບິ່ງດູ ເພິ່ນວ່າ ໃຫ້ຖາມແມ່ເບິ່ງວ່າຍັງຕ້ອງການຢູ່ບໍ່ ຄັນຕ້ອງການເຈົ້າກໍໄປຂາຍໝາກໄມ້ນຳແມ່ອັນໄອ້ຮັນເຕີນັ້ນເນາະ ລາວບອກ ລາວແນະນຳມາ. ລາວນັ້ນໜ້າຈະຢາກໃຫ້ອ້ນນະ ລາວນັ້ນຢາກໃຫ້ກັບໄປເຮັດ ກັບໄປລາວຫັ້ນແຫຼະພີ່ນ້ອງເອີຍ. ອ້ນກໍເລີຍຄິດວ່າບ່າວເຕ້ອາດຈະໄປປຶກສາກັບລາວ ເພາະວ່າອ້ນມີບັນຫາຫຍັງ ເລື່ອງອີ່ຫຍັງຄອບຄົວກໍຕາມ ອ້ນກໍຈະປຶກສາໝູ່ບ່າວເຕ້ຄົນນີ້ພີ່ນ້ອງເອີຍເນາະ. ເລື່ອງອີ່ຫຍັງກໍຕາມພີ່ນ້ອງເອີຍ ຈະປຶກສານຳຄົນນີ້ ບ່າວເຕ້ກໍຈະປຶກສາກັບລາວ ຫຼືວ່າເພິ່ນອາດຈະເວົ້າໃນຄລິບເນາະ ຢາກໃຫ້ເມຍມາຫຍັງປະມານນີ້ແຫຼະ ເພາະວ່າມື້ນີ້ຢາກໃຫ້ເມຍເມືອຫຍັງປະມານນີ້ແຫຼະ. ເບິ່ງຄລິບແລ້ວກໍອາດຈະຢາກໃຫ້ອ້ນນະເມືອຢູ່ກັບບ່າວເຕ້ຫັ້ນແຫຼະ ຢູ່ນຳລູກນຳເຕົ້າ ພ້ອມໜ້າພ້ອມຕາ ຜົວກໍເຮັດວຽກ ເມຍກໍເຮັດວຽກ ຢູທູບເຮົາກໍບໍ່ປະ ເຮົາກໍເຮັດໄປນຳຈັ່ງຊີ້ນາ. ຫຼືວ່າຊິໄປຂາຍໝາກໄມ້ໃນຕະຫຼາດ ເພິ່ນວ່າຊີ້ ເງິນເດືອນມັນກະສ່ຳບ້ານເຮົາລະ ເຮົາຄິດຊະວ່າອີ່ຫຍັງພີ່ນ້ອງ ເຮົາມາຫາຢູ່ພີ້ໄຄແນ່ເນາະ ເງິນເດືອນມັນສູງຫັ້ນນາ ແຕ່ຢູ່ພຸ້ນກະມັນຊິໄດ້ບໍ່ຫຼາຍແບບຊີ້ນາ. ຄວາມໝາຍຂອງອ້ນນະ ກໍຈຶ່ງແລ່ນມາພີ້ນະພີ່ນ້ອງ. ນັ້ນແຫຼະພີ່ນ້ອງ ຖ້າວ່າມີງານຢູ່ທາງລາວກໍຊິໄດ້ຂ້າມເມືອແຫຼະພີ່ນ້ອງເອີຍ ດີກວ່າຢູ່ມັນເສຍເວລາເນາະພີ່ນ້ອງເນາະ. ຊິເອົາແນວໃດກໍຕັດສິນໃຈ. ອັນນີ້ກໍອຸ່ນຕັດສິນໃຈແລ້ວ ຊິໄປແລ້ວ ພັດຢ່າຟ້າວ ຢູ່ກັບເອື້ອຍກ່ອນ ເບິ່ງກ່ອນ. ອຸ່ນນະຕັດສິນໃຈໄປແລ້ວ ເພາະວ່າມີເອື້ອຍເພິ່ນຊິຈອງຕົວໃຫ້ເນາະພີ່ນ້ອງ. ເອົາ ຢູ່ເບິ່ງພີ່ນ້ອງຟັງເບິ່ງຕອນເຢັນເນາະ ເອື້ອຍອ້າຍເພິ່ນຊິພາໄປເຂົ້າໄປຖາມຢູ່ບ່ອນນີ້ ຖ້າໄດ້ບໍ່ໄດ້ມື້ອື່ນນີ້ ອຸ່ນກໍຊິໄດ້ຕຽມເຄື່ອງຕຽມຂອງແຫຼະພີ່ນ້ອງ ຢາກເດີນທາງເຂົ້າກຸງເທບພຸ້ນແຫຼະ. ໝູ່ອຸ່ນກໍ ມຶງເປັນແນວໃດເຮີ້ຍ ມຶງໄດ້ວຽກແລ້ວບໍ່ ຍັງ ອຸ່ນກໍວ່າຊີ້ ມຶງກໍມາ ກູຊິພາໄປຖາມ. ແຕ່ວ່າຄືອຸ່ນເວົ້າຫັ້ນແຫຼະ ໝູ່ກໍເພິ່ນກໍເຊົ່າຫ້ອງຢູ່ກັບຜົວເນາະພີ່ນ້ອງເນາະ ຢູ່ ໄປຢູ່ນຳກູກ່ອນ ເພິ່ນວ່າ ມາຢູ່ນຳກູກ່ອນ ເພິ່ນເວົ້າຫັ້ນນາ ໝູ່ອຸ່ນພີ່ນ້ອງ. ແຕ່ກ່ອນອຸ່ນກໍເຄີຍໄປເຮັດງານນຳເພິ່ນຢູ່ອັນແຖວລາດພ້າວ ຮ້ານອາຫານຫັ້ນນະ ອາຫານນັ້ນ ຮ້ານກີບບົວຕອນນັ້ນນະພີ່ນ້ອງເນາະ ອຸ່ນເຄີຍໄປຢູ່ກັບເພິ່ນກໍຮ້ານນີ້ແຫຼະ. ນັ້ນແຫຼະພີ່ນ້ອງ ອຸ່ນນະ ຄືສະຫຼຸບຄືອຸ່ນບໍ່ໄດ້ກັບພີ່ນ້ອງເອີຍ ອຸ່ນຈະຢູ່ຫາງານຢູ່ໄທຕໍ່ເນາະພີ່ນ້ອງເນາະ. ແລ້ວກໍຄືໝູ່ບ່າວເຕ້ລະ ເພິ່ນຫາງານໃຫ້ອຸ່ນຢູ່ລາວ ເພິ່ນຢາກໃຫ້ອຸ່ນຂ້າມໄປເຮັດວຽກຢູ່ລາວເບິ່ງກ່ອນ ຖ້າວ່າເງິນເດືອນມັນຫຼາຍແດ່ ຫຼືວ່າຢ່າງໜ້ອຍກໍຢູ່ພີ້ 9000 ຢູ່ພຸ້ນໄດ້ຈັກ 5000 ບາງທີອຸ່ນກໍຈະກັບໄປເຮັດຢູ່ພຸ້ນເນາະພີ່ນ້ອງເນາະ. ເບິ່ງກ່ອນເນາະພີ່ນ້ອງ. ຄັນມາກໍຢາກໄປຕາຍດາບໜ້າພີ່ນ້ອງເອີຍ ມາຍັງບໍ່ໄດ້ໄດ້ອີ່ຫຍັງ ຍັງບໍ່ໄດ້ມີອີ່ຫຍັງເລີຍ. ວັນເວລາຜ່ານໄປ ມັນກໍມາຢູ່ ເຮົາກໍຕ້ອງເນາະ ກິນຢາກຫຍັງປະມານນີ້ ມັນຢາກເຮັດວຽກລະເວົ້າຊະພີ່ນ້ອງເອີຍ ອຸ່ນຢາກເຮັດວຽກເຮັດງານແລ້ວພີ່ນ້ອງເອີຍ ຫາວຽກຫາງານຢູ່ໃສກໍບໍ່ໄດ້ນີ້. ຄັນຊິຢູ່ນຳເອື້ອຍກະໂຕນອນກົນພີ່ນ້ອງເອີຍ ລຳບາກ ເອື້ອຍເຮັດວຽກມາເມື່ອຍອີກ ນັ້ນລະ ຄຶດຍາກພີ່ນ້ອງ. ແຕ່ກີ້ພັດຄິດຊະວ່າເອື້ອຍຊິບໍ່ໄດ້ ຄິດຊະວ່າເຮົານີ້ຊິມາສ້າງຄວາມເດືອດຮ້ອນໃຫ້ເອື້ອຍ ເຖິງຂະໜາດເອື້ອຍທີ່ບໍ່ໄດ້ນອນ ບໍ່ໄດ້ຫຼັບບໍ່ໄດ້ນອນຫັ້ນນະພີ່ນ້ອງ. ຄວາມຄິດຂອງຕົວເອງມາເຫັນສະພາບແລ້ວ ເອື້ອຍພັດບໍ່ໄດ້ຫຼັບບໍ່ໄດ້ນອນນຳ ກໍຢ່າພີ່ນ້ອງເອີຍ. ຢູ່ພັດ ທີແລກກະໃຫ້ເອື້ອຍຫຼັບກ່ອນພີ່ນ້ອງເອີຍ ເອື້ອຍຫຼັບກ່ອນ ເອື້ອຍຮູ້ເມື່ອມາພັດໄດ້ຍິນ ກະນອນບໍ່ຫຼັບຄືເກົ່າ ກໍເລີຍເອົາເຈົ້າຢູ່ຊະ ເອື້ອຍຢູ່ພີ່ນ້ອງ. ເຮົາຫາງານໃໝ່ເຮັດເນາະ ງານບໍ່ອຶດດອກພີ່ນ້ອງເອີຍ. ມົນກັບອ້າຍເພັດເພິ່ນກໍບອກວ່າ ເຈົ້າຕ້ອງໃຈເຢັນໆເດີອຸ່ນນ້ອຍ. ເຮົານະໃຈບໍ່ເຢັນ ເພາະເຮົາມາຫຼາຍມື້ແລ້ວພີ່ນ້ອງເອີຍ ມັນກະວົນກະວາຍແລ້ວເນາະພີ່ນ້ອງເນາະ. ພີ່ນ້ອງ ເພື່ອນຟັງເບິ່ງເພື່ອນບ່າວເຕ້ນີ້ແດ່ ເພິ່ນຊິຖາມເຮຍເພິ່ນໃຫ້ເນາະພີ່ນ້ອງເນາະ. ລາວໂທມາຖາມໄດ້ວຽກເຮັດແລ້ວບໍ່ ຍັງ ອຸ່ນວ່າຄັນຍັງແຫຼະ ກັບມາພີ້ບໍ່ ຂາຍເຄື່ອງຢູ່ເຊເວັ່ນນີ້ ເພິ່ນເວົ້າຫາ ດຽວຊິຖາມເຖົ້າແກ່ໃຫ້ ຄັນໄດ້ກໍຊິຂ້າມໄປ ພີ່ນ້ອງ ຊິເມືອເຮັດຢູ່ລາວ ຄັນບໍ່ໄດ້ກໍເຮັດຢູ່ພີ້. ໂອເຄເດີພີ່ນ້ອງເດີ ຄລິບນີ້ອຸ່ນກໍຊິໄດ້ລາໄປກ່ອນພີ່ນ້ອງ. ຄືສະຫຼຸບແລ້ວອຸ່ນນັ້ນຍັງບໍ່ໄດ້ກັບເນາະພີ່ນ້ອງເນາະ ອຸ່ນບໍ່ໄດ້ກັບເດີພີ່ນ້ອງເດີ ອຸ່ນຢູ່ນີ້ເນາະພີ່ນ້ອງເນາະ ຢູ່ໄທນີ້ແຫຼະພີ່ນ້ອງ ຫາງານເຮັດຢູ່ປະເທດໄທນີ້ແຫຼະ ເຮັດແລ້ວກໍໃຫ້ເພິ່ນເດີນເລື່ອງເຮັດບັດ MOU ເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຂອບອົກຂອບໃຈ FC ທີ່ເຂົ້າມາຄອມເມັນຕ່າງໆນານາ ພີ່ນ້ອງເອີຍ ຂອບພະຄຸນຫຼາຍໆເດີພີ່ນ້ອງເດີ. ອຸ່ນຊິເອົາຄອມເມັນທຸກໆຄົນທີ່ເຂົ້າມາຄອມເມັນ ມາເປັນແຮງບັນດານໃຈ ມາເປັນແຮງໃຫ້ເຮົາສູ້ພີ່ນ້ອງ. ສະບາຍດີພີ່ນ້ອງ ບາຍ.